ຂ້ອຍມາເຮັດວຽກຢູ່ເກົາຫຼີໄດ້ 2 ປີກັບ 1 ເດືອນປາຍໜ້ອຍໜຶ່ງເນາະ. ສິ່ງທີ່ຂ້ອຍດີໃຈຫຼາຍທີ່ສຸດກໍຄື ຂ້ອຍສາມາດເກັບເງິນໄດ້ 50 ລ້ານວອນເນາະ ເປັນເງິນສົດ. ຖ້າເປັນເງິນລາວເຮົາກໍປະມານຢູ່ 600 ປາຍລ້ານກີບເນາະ. ແນ່ນອນເງິນຈຳນວນນີ້ຫັ້ນນະ ຄົນອື່ນອາດເບິ່ງແບບວ່າບໍ່ຫຼາຍເນາະ ໃນສາຍຕາຂອງຄົນລວຍຫັ້ນນະ, ແຕ່ສຳລັບຂ້ອຍແລ້ວຫັ້ນນະ ເງິນຈຳນວນນີ້ຫັ້ນນະ ຄືຄົນທີ່ແບບວ່າຕ້ອງມີພາລະໜ້າທີ່ການໃຊ້ຈ່າຍຢ່າງຫຼາກຫຼາຍເນາະ, ຂ້ອຍຄິດວ່າມັນຫຼາຍສຳລັບຂ້ອຍເນາະ. ແຕ່ສິ່ງທີ່ຂ້ອຍກັງວົນໃຈຫຼາຍ ແລະ ກໍຍັງບໍ່ສາມາດຕັດສິນໃຈໄດ້ໃນຕອນນີ້ກໍຄື ຂ້ອຍຊິເອົາເງິນຈຳນວນນີ້ຫັ້ນນະ ເອົາໄປຝາກທະນາຄານດີບໍ່ ຫຼືວ່າຂ້ອຍຕ້ອງເອົາໄປຄືນເຈົ້າຂອງເຂົາເນາະ. ໂອ້ຍ ປານໃດຊິມີຊີວິດຄືເຮົາ. ໂອ້ຍ ແມ່ນໃຜຊິເຮັດເຫ້ຍຫຼາຍປານນັ້ນ.